ໃນວັນທີ 22 ກໍລະກົດ 2026 ອົງການກວດສອບແຫ່ງລັດໄດ້ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ໃຫ້ບັນດາໜ່ວຍພັກຂຶ້ນກັບອົງຄະນະພັກອົງການກວດສອບແຫ່ງລັດ ແລະ ມອບບັດສະມາຊິກພັກຊຸດທີ 11 ໃຫ້ສະມາຊິກພັກສົມບູນໃໝ່ ໂດຍການໃຫ້ກຽດເປັນປະທານຂອງສະຫາຍ ວຽງທະວີສອນ ເທບພະຈັນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກອົງການກວດສອບແຫ່ງລັດ. ມີບັນດາຄະນະບໍລິຫານງານພັກ, ຄະນະໜ່ວຍພັກ ຕະຫຼອດຮອດສະມາຊິກພັກສົມບູນສຳຮອງເຂົ້າຮ່ວມ. ໂດຍປະຕິບັດຕາມຄຳສັ່ງຂອງກົມການເມືອງສູນກາງພັກ ສະບັບເລກທີ 01/ກມສພ ລົງວັນທີ 3 ມັງກອນ 2018 ແລະ ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການຈັດຕັ້ງປະຕິບັດຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ສະບັບເລກທີ 28/ຄຈສພ ລົງວັນທີ 14 ກຸມພາ 2026. ການເພີ່ມທະວີການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ເພື່ອເສີມຂະຫຍາຍມູນເຊື້ອອັນດີງາມ, ຜົນງານທີ່ໂດດເດັ່ນ ແລະ ດ້ານດີທີ່ຍາດມາໄດ້, ແກ້ໄຂຈຸດອ່ອນຂໍ້ຄົງຄ້າງ ແລະ ສິ່ງທ້າທາຍໃນຫຼາຍໆດ້ານ ທີ່ເຫັນວ່າອາດຈະເປັນການທຳລາຍ ແລະ ປໍລະປັກຕໍ່ພັກເຮົາ. ເຊີດຊູບົດບາດການນຳພາຂອງໜ່ວຍພັກ ແລະ ເຊີດຊູຄວາມເປັນແບບຢ່າງນຳໜ້າຂອງຖັນແຖວສະມາຊິກພັກຢ່າງຕັ້ງໜ້າ. ພັກເຮົາມີຄວາມຈຳເປັນຕ້ອງໄດ້ກໍ່ສ້າງໜ່ວຍພັກ, ຄະນະໜ່ວຍພັກ ແລະ ສະມາຊິກພັກ ໃຫ້ມີຄວາມສາມາດນຳພາການຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນ ຕາມແນວທາງນະໂຍບາຍຂອງພັກ ແລະ ແຜນພັດທະນາເສດຖະກິດສັງຄົມຂອງລັດວາງອອກ ໃຫ້ປາກົດຜົນເປັນຈິງ. ການມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນຄັ້ງນີ້ ປະຕິບັດຕາມມະຕິຂອງຄະນະບໍລິຫານງານພັກອົງການກວດສອບແຫ່ງລັດ ວ່າດ້ວຍການຮັບຮອງເອົາໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ຂອງບັນດາໜ່ວຍພັກຮາກຖານ ທີ່ຂຶ້ນກັບອົງຄະນະພັກອົງການກວດສອບແຫ່ງລັດ ສະບັບເລກທີ 005/ຄຈພ ອກສລ ລົງວັນທີ 4 ກຸມພາ 2026 ເຊິ່ງສາມາດຍາດມາໄດ້ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຈຳນວນເຈັດໜ່ວຍພັກຄື: ໜ່ວຍພັກຫ້ອງການ, ໜ່ວຍພັກກົມຈັດຕັ້ງ, ໜ່ວຍພັກກົມຮ່ວມມືສາກົນ, ໜ່ວຍພັກສະຖາບັນຄົ້ນຄວ້າ ແລະ ຝຶກອົບຮົມວຽກງານກວດສອບ, ໜ່ວຍພັກກົມປະເມີນຄຸນນະພາບການກວດສອບ, ໜ່ວຍພັກກົມກວດສອບອົງການຈັດຕັ້ງລັດ ແລະ ໜ່ວຍພັກກົມວິສາຫະກິດ. ຈາກນັ້ນບັນດາໜ່ວຍພັກກໍໄດ້ຂຶ້ນຈັບມືແຂ່ງຂັນຈັດຕັ້ງປະຕິບັດແຜນກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2026. ພ້ອມດຽວກັນນັ້ນ, ໃນພິທີຍັງໄດ້ມອບບັດສະມາຊິກພັກສົມບູນຊຸດທີ 11 ໃຫ້ສະມາຊິກພັກໃໝ່ຈຳນວນ 16 ສະຫາຍ, ຍິງສອງສະຫາຍ ເພື່ອເປັນການຢັ້ງຢືນເຖິງຖານະນາມຂອງສະມາຊິກພັກປະຊາຊົນປະຕິວັດລາວ ເພື່ອໃຊ້ແທນໃບຍົກຍ້າຍຮ່ວມຊີວິດພັກຊົ່ວຄາວ. ໃນກໍລະນີການຈັດຕັ້ງໄດ້ມອບໝາຍໃຫ້ໄປປະຕິບັດໜ້າທີ່ວຽກງານໃດໜຶ່ງບໍ່ເກີນ 6 ເດືອນ. ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນຄັ້ງນີ້ ເປັນການຢັ້ງຢືນເຖິງການປັບປຸງຄຸນນະພາບຂອງສະມາຊິກພັກ, ແນໃສ່ຍົກສູງບົດບາດການນຳພາຂອງພັກ ແລະ ສະຖານະພາບໃນດ້ານຕ່າງໆ ເປັນຕົ້ນ ດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ທັງເປັນການຄຸ້ມຄອງຕິດຕາມ, ກວດກາການປະຕິບັດໜ້າທີ່ການເມືອງຂອງຖັນແຖວພະນັກງານສະມາຊິກພັກໃຫ້ສູງຂຶ້ນ.